ໄດ້ຂ່າວວ່າຈະໄປທຳງານຢູ່ປະເທດໄທ ເປັນຫຍັງຄືງຽບເລີຍ? ສະຫຼຸບໄດ້ໄປຫຼືບໍ່ໄດ້ໄປ? ຊ່ວຍຕອບແດ່ ເພິ່ນວ່າເນາະທຸກຄົນ. ເອົາ ຄລິບນີ້ກະມີຄຳຕອບເນາະທຸກຄົນເນາະ. ກ່ອນອື່ນກະຂໍກາບວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ບັນຍາກາດຍາມແລງໆ ຫຼັງຝົນຕົກທຸກຄົນ ເບິ່ງແດ່ ສວນຂອງເຂົາຊີກະຊຸ່ມຊ່ຳໄປເບິດເລີຍນະຕອນນີ້ ຝົນຕົກ ຝົນຕົກເປັນຫວັດເປັນໄອເນາະ. ສາວສີກະຢູ່ບ້ານກະບໍ່ໄດ້ຄ່ອຍໄປທາງໃດເນາະ. ຕອນນີ້ກະເປັນຫວັດເປັນໄອທຸກຄົນ ນ້ຳໜັກລົງ 2 ໂລ ເປັນໄອທຸກຄົນເລີຍ ເປັນໄຂ້ມາຕັ້ງແຕ່ມື້ດອງພຸ້ນເນາະ ຍາວມາເລີຍ ແລ້ວກະໄອມາເລີຍນະຕອນນີ້. ສຽງກະຈະບໍ່ຄ່ອຍອັນນັ້ນປານໃດເດີທຸກຄົນເນາະ. ນີ້ ອັນນີ້ຝົນຕົກ ບັນຍາກາດຍາມແລງໆເນາະທຸກຄົນ. ເອົ້າ ມື້ນີ້ກະ ສາວສີກະຈະມາໃຫ້ຄຳຕອບເນາະທຸກຄົນເນາະ ທີ່ສາວສີລົງກ່ອນໜ້ານີ້ຫະ ບອກວ່າຈະໄປທຳງານທີ່ປະເທດໄທເນາະທຸກຄົນ. ແລ້ວມື້ໃດ ຫຼືວ່າເວົ້າໄປຊື່ໆບໍ່ ຂີ້ຕົວະອັນ FC ບໍ່ເນາະ ເພິ່ນວ່າ. ຕອນແລກນະ ສາວສີກະວ່າຈະໄປເນາະທຸກຄົນເນາະ ວ່າຈະໄປທຳງານຢູ່ຝັ່ງໄທເນາະ ເພາະວ່າໝູ່ຄູ່ສາວສີກະຖາມງານ ແລ້ວກະຄົນທີ່ຈັດຫາງານອີ່ຫຍັງ ສາວສີກະຖາມໄວ້ເບິດແລ້ວເນາະທຸກຄົນເນາະ. ແລ້ວບັດນີ້ກະຫາເວລາເນາະທຸກຄົນເນາະ ເວລາແບບເຮົາກະຕ້ອງຫາເງິນເກັບເງິນທາງນີ້ກ່ອນ ຂໍໂທດຂໍອະໄພເນາະທຸກຄົນ ເປັນຫວັດເປັນໄອຫັ້ນນະ ຄືມາເວົ້ານີ້ມັນກະບໍ່ຄ່ອຍສະດວກເນາະ ເວົ້າໄປເວົ້າມາແລ້ວກະເປັນໄອຊີ້ນະເນາະ. ສາວສີໃຫ້ແບບນີ້ກໍແລ້ວກັນເນາະທຸກຄົນ ຕອນແລກສາວສີກະມີແຜນວ່າຈະໄປທຳງານທີ່ຝັ່ງໄທເນາະ ເພາະວ່າສາວສີກະຢູ່ບ້ານມາກະຄົບປີກວ່າແລ້ວເນາະທຸກຄົນ. ຕອນແລກກະວ່າມາຢູ່ນຳພໍ່ນຳແມ່ເພິ່ນແຕ່ກີ້ວ່າສຸຂະພາບກະບໍ່ຄ່ອຍດີເນາະ ແຕ່ວ່າເຮົານີ້ກະຍັງຫັນຍັງແຮງຢູ່ເນາະ ຍັງໜຸ່ມຍັງນ້ອຍຢູ່ນະ ກະເລີຍແບບວ່າເພິ່ນຍັງພໍໄປມາໄດ້ ແຕ່ສາວສີກະເລີຍແບບວ່າຢາກລົງໄປທຳງານຝັ່ງໄທຈັກປີຫັ້ນນະທຸກຄົນ ກະອາດຈະຫວ່າງ 3 ປີນີ້ກະໄດ້ເນາະ ພໍແບບວ່າມີເງິນເກັບແດ່ຈັກໜ່ອຍເນາະ ກວ່າຈະມາຢູ່ບ້ານ. ອັນນີ້ຄືສາວສີໄປທຳງານກ່ອນໜ້ານີ້ 7 ປີ 8 ປີຫາທຸກຄົນ ຄືແບບປີໜຶ່ງ 2 ປີແລກນະ ສາວສີຍັງບໍ່ໄດ້ເກັບເງິນເລີຍເນາະ ສາວສີມາເກັບເງິນໄດ້ກະປະມານ 4-5 ປີຄືນຫຼັງເມື່ອກີ້ນີ້ ກະເລີຍມາສ້າງບ້ານຢູ່ຂ້າງນອກເນາະທຸກຄົນເນາະ ແລ້ວກະສ້າງບ້ານອີ່ຫຍັງກະເຮັດອີ່ຫຍັງໃຫ້ມັນຄົບເບິດ ຮົ້ວສວນແບບຂຸດໜອງໄວ້ເນາະ ເຮັດສວນໄວ້ນະ ເອົາງ່າຍໆຄືຮົ້ວສວນແບບນີ້ແຫຼະທຸກຄົນ ຄືສາວສີອັນວາງພື້ນຖານອີ່ຫຍັງໄວ້ນະ ກ່ອນຈະມາຢູ່ບ້ານເນາະ ພໍສາວສີເຮັດງານເກັບເງິນແບບມາສ້າງພວກນີ້ແລ້ວຫາ ສາວສີກະຢູ່ຍັງບໍ່ທັນພໍປີເລີຍເນາະ ເຮັດງານຢູ່ຝັ່ງໄທນະ ສາວສີກະກັບມາຢູ່ບ້ານກ່ອນເນາະທຸກຄົນເນາະ. ພໍທີນີ້ນະ ຄັນເວົ້າເລື່ອງເຖິງແບບພໍຢູ່ພໍກິນນະ ມັນກະຢູ່ໄດ້ເນາະທຸກຄົນເນາະ ບໍ່ເຖິງຂະໜາດລຳບາກເນາະ ກະຊິເວົ້າຊີ້ນະ ແຕ່ວ່າສິ່ງທີ່ຢາກໄດ້ແບບມັນມາລົງທຶນອີ່ຫຍັງນີ້ນະທຸກຄົນ ເພາະວ່າຢູ່ບ້ານມັນກະເກັບຢູ່ ແຕ່ວ່າມັນກະໄດ້ມາຊື້ອອກໄປ ມັນບໍ່ພໍຊິໄດ້ມາລົງທຶນນີ້ນະ. ທີ່ຈິງນະເນາະ ພວກແທ້ງນ້ຳ ພວກສະປຣິງເກີນີ້ ສາວສີຊື້ໄວ້ເນາະ ຊື້ໄວ້ບາງສ່ວນແລ້ວຈັ່ງຊີ້ຊະເນາະທຸກຄົນ ແຕ່ວ່າຍັງບໍ່ທັນມາລົງ ເພາະວ່າເສົາທີ່ຈະຕັ້ງແທ້ງນ້ຳນີ້ ມັນກະເສົາລະ 1000 ບາດທຸກຄົນ ມັນບໍ່ຖືກເນາະ ນັ້ນແຫຼະ. ເຮົາກໍຕ້ອງໃຊ້ຈຳນວນສີ່ເສົາເດ້ທຸກຄົນ ເບິ່ງແດ່ ແຄ່ເສົາມັນກໍເບິດໄປຕັ້ງ 4000 ແລ້ວຫັ້ນນະເນາະ. ແລະບັດນີ້ກໍຄືຢູ່ບ້ານກໍຕາມທີ່ທຸກຄົນເຫັນຫັ້ນແຫຼະ ພໍມັນໄດ້ຊ່ຳນີ້ມັນກໍເຮັດໄປເທື່ອເລັກເທື່ອນ້ອຍໄດ້ເນາະ ແຕ່ວ່າເຮົາກໍຢາກເກັບແບບອັນນັ້ນແດ່ນະ ໄດ້ມາສ້າງພວກນີ້ແລ້ວເຮົາກໍ ເປັນເງິນເກັບອີ່ຫຍັງເຮົາຈັ່ງຊີ້ນະ ຄິດໄວ້ແບບນີ້ເນາະທຸກຄົນເນາະ. ຕອນແລກກໍວ່າຈະມາຢູ່ບ້ານອີ່ຫຍັງ ຄັນແບບວ່າມັນອັນນັ້ນໄດ້ຫັ້ນນະ ແຕ່ວ່າກໍຄິດອີກທາງໜຶ່ງກໍວ່າ ລອງໄປທຳງານເບິ່ງກ່ອນເນາະ ຈັກປີສອງປີຈັ່ງຊີ້ນະ ເພາະວ່າມີເງິນເກັບເນາະທຸກຄົນ. ແລະບັດນີ້ ກ່ອນໜ້ານີ້ສາວສີກະ ທີ່ເວົ້າກັບ FC ວ່າຈະລົງໄປ ລະສາວສີກະຖາມງານແລ້ວລຽບຮ້ອຍເນາະທຸກຄົນເນາະ ແຕ່ວ່າບາງບ່ອນກະຍັງບໍ່ມີເນາະ ຍັງບ່ອນທີ່ສາວສີຈະລົງໄປລະ ເຂົາບອກວ່າຄົນຍັງເຕັມຢູ່ຈັ່ງຊີ້ນະທຸກຄົນ. ແຕ່ວ່າ FC ທາງອື່ນກະແນະນຳມາຢູ່ເນາະ ແຕ່ວ່າເຮົາບໍ່ຄ່ອຍສະໜິດອີ່ຫຍັງກັບເຂົາ ເຮົາກະ ຄົນເຮົານະທຸກຄົນ ແບບວ່າເຮົາບໍ່ເຄີຍຮູ້ຈັກກັນ ແບບເຮົາຊິໄປເຊື່ອກະເປັນໄປບໍ່ໄດ້ເນາະ ເຮົາກະຕ້ອງລອບຄອບໜ້ອຍໆໜຶ່ງເນາະ ເຮົາກະ ມັນບໍ່ແນ່ໄດ້ເນາະທຸກຄົນເນາະ ບາງເທື່ອຫຼອກເຮົາໄປທາງອື່ນຫັ້ນນະເນາະ. ຄົນເຮົາມັນກະມີທັງດີແລະບໍ່ດີຫັ້ນນະ ໃນມຸມນີ້ເຮົາກະຕ້ອງເບິ່ງເນາະ. ແຕ່ວ່າ ນະ ຕອນນີ້ນັ້ນ ສາວສີກະເລີຍແບບໂຈະກ່ອນເນາະທຸກຄົນເນາະ ໂຈະກ່ອນ. ຕອນນີ້ເຮົາກໍປູກຜັກອີ່ຫຍັງເຕັມສວນໄປແລ້ວເນາະ ກະລອງເບິ່ງ ແຕ່ວ່າຄັນມັນຍັງບໍ່ໄດ້ອີ່ຫຍັງ ສາວສີກະຕ້ອງໄດ້ໄປຄືເກົ່າເນາະທຸກຄົນ. ຄືມັນຈະເປັນແບບອາການວ່າ ຄັນຊິຕັດໃຈໄປປຸບປັບໂລດມັນກະບໍ່ໄດ້ ເພາະວ່າເຮົາກະຍັງມີແບບພາລະອີ່ຫຍັງຢູ່ໃນບ້ານເນາະທຸກຄົນ ໃນບ່ອນເຮົາຢູ່ນີ້ກະຫຼາຍສິ່ງຫຼາຍຢ່າງຢູ່ເນາະ. ສາວສີກໍເລີຍວ່າ ແລະບັດນີ້ນະ ມື້ລົງໄປເລີຍ ສາວສີຈັ່ງບອກທີດຽວເນາະທຸກຄົນ. ພໍແບບວ່າຕອນແລກສາວສີຄິດວ່າຊິໄປແລ້ວ ມາເວົ້າໄວ້ແລ້ວກັບ FC ວ່າຊິໄປແລ້ວ ງຽບເລີຍຈັ່ງຊີ້ນະທຸກຄົນ. ມັນເປັນການວ່າ ເອີຍ ມັນແມ່ນຢູ່ບໍ່ຈັ່ງຊີ້ນະເນາະ. ບັດນີ້ ມື້ລົງໄປເລີຍ ສາວສີຈັ່ງບອກເນາະທຸກຄົນເນາະ. ບັດນີ້ຫາ ມັນຈັ່ງບໍ່ເປັນການຄິດແບບວ່າ ເອົ້າ ໃສບອກວ່າຊິໄປແລ້ວ ຄືວ່າງຽບ ຄືວ່າຫຍັງ ຂີ້ຕົວະບໍ່ ມັນກາຍເປັນວ່າຂີ້ຕົວະ. ທີ່ຈິງນະ ມັນກໍຄິດແບບວ່າຈະໄປຢູ່ແລ້ວແຫຼະທຸກຄົນ ຕັ້ງໃຈວ່າຈະໄປເນາະ. ແຕ່ວ່າປີນີ້ກໍຍັງຕັດສິນໃຈບໍ່ໄດ້ເນາະ ເພາະວ່າບາງເທື່ອກໍອາດຈະໄດ້ຢູ່ເຮັດໄຮ່ເຮັດນາ ຢູ່ໃນຮົ້ວໃນສວນແບບນີ້ແຫຼະເນາະທຸກຄົນ. ແຕ່ວ່າອີກມຸມໜຶ່ງກະຢາກໄປຫັ້ນແຫຼະທຸກຄົນ ເພາະວ່າຢູ່ພຸ້ນນະ ມັນເກັບເງິນໄດ້ງ່າຍ ມີເງິນເດືອນເນາະທຸກຄົນເນາະ. ວາງແຜນອີ່ຫຍັງມັນກະເປະໆຫັ້ນນະ ຄັນເຮົາຢູ່ບ້ານນະ ມັນວາງແຜນຍາກທຸກຄົນ. ຄືແບບເຮົານີ້ແຫຼະ ເຮົາຢາກຂຶ້ນແທ້ງນ້ຳ ເຮົາອີ່ຫຍັງ ມັນກະຕິດຢູ່ແຕ່ໃນງົບເນາະທຸກຄົນເນາະ. ຄືແບບສິ້ນເດືອນມາ ຄັນເຮົາຫາບໍ່ໄດ້ກະຄືບໍ່ມີ ເພາະເຮົາບໍ່ໄດ້ມີເງິນເດືອນເນາະ ຢູ່ຝັ່ງລາວ ມັນກະຈະເປັນແບບນີ້ຫັ້ນນະທຸກຄົນ. ເຮັດອີ່ຫຍັງມັນຈະວາງແຜນຕິດຂັດ ຫຼືວ່າວາງແຜນຍາກແດ່ໜ້ອຍໜຶ່ງເນາະ ສຳລັບຄົນທີ່ແບບວ່າບໍ່ໄດ້ມີເງິນເດືອນອີ່ຫຍັງຫັ້ນນະ. ແຕ່ເຮົາກະຫາຢູ່ເນາະ ບໍ່ແມ່ນວ່າບໍ່ຫານະທຸກຄົນເນາະ. ຫາແບບຕາມແບບຈັ່ງໃດລະ ປູກຜັກລ້ຽງສັດໄປຈັ່ງຊີ້ນະ ຫຼືວ່າຮັບອີ່ຫຍັງມາຂາຍໄປຈັ່ງຊີ້ນະທຸກຄົນ. ມັນກະເຮັດຢູ່ ແຕ່ວ່າກະຕາມທີ່ທຸກຄົນເຫັນນະທຸກຄົນ ເສດຖະກິດເນາະ ເສດຖະກິດບ້ານສາວສີກະເນາະ ຄືແບບຄັນຊິນີ້ແບບຄືສາວສີປູກຜັກນີ້ ຄືໄປຫາພໍ່ຄ້າແມ່ຄ້າເອງ ແບບວ່າໄປຂາຍຕາມທ້ອງຕະຫຼາດນີ້ ມັນບໍ່ມີແບບຕະຫຼາດຮອງຮັບເນາະທຸກຄົນ. ແບບວ່າປູກຫຼາຍໂລດ ປູກຫຼາຍສ່ຳໃດກໍແບບໄດ້ຂາຍຈັ່ງຊີ້ ມັນບໍ່ມີແບບນີ້ຫັ້ນນະທຸກຄົນ ເຂົ້າໃຈບໍ່? ນັ້ນແຫຼະເນາະ. ເອົາ ບໍ່ວ່າຈະຢູ່ຝັ່ງນີ້ຫຼືໄປ ເຮົາກໍສູ້ຄືເກົ່າເນາະທຸກຄົນເນາະ. ດຽວມື້ໄປສາວສີກໍຈັ່ງບອກເນາະ ບັດນີ້ຫາ ເພາະວ່າມັນຈະໄດ້ແບບບໍ່ເປັນການອັນນັ້ນຫັ້ນນະເນາະທຸກຄົນເນາະ. ເອົາ ມື້ນີ້ກໍເບິ່ງແດ່ທຸກຄົນເນາະ ບັນຍາກາດຍາມແລງໆ ຝົນຕົກເນາະ ອັນນີ້ແຫຼະເນາະ. ເອົາ ຄລິບນີ້ກະ ສາວສີກໍມາແຈ້ງ FC ສ່ຳນີ້ເນາະວ່າ ອ້າວ ບໍ່ໄດ້ໄປແລ້ວບໍ່ ວ່າເນາະທຸກຄົນເນາະ. ຕອນແລກນະ ມັນຄອນເຟີມໝັ້ນໃຈນະວ່າ ເອີຍ ມັນຕ້ອງໄປແລ້ວແຫຼະ ຈັ່ງຊີ້ນະທຸກຄົນ. ແຕ່ບັດນີ້ຫາມື້ລົງ ສາວສີຈັ່ງບອກເນາະ. ອັນນີ້ຍັງ ເຫັນບໍ່ທຸກຄົນ ມຸງອີ່ຫຍັງໄປແລ້ວເນາະ. ຜັກເຮົາກະຂາດແຄ່ແທ້ງນ້ຳ ແລ້ວກະໃສ່ສະປຣິງເກີຢ່າງດຽວເນາະທຸກຄົນ ນະຕອນນີ້ຫັ້ນນະ. ມັນກະເລີຍອັນນັ້ນ ມັນກະສຳລັບສາວສີແລ້ວຢູ່ຝັ່ງລາວ ເງິນປະມານ 15,000 16,000 ນະ ມັນຫຼາຍແຮງເນາະທຸກຄົນ. ແຕ່ວ່າສຳລັບວ່າເຮົາໄປທຳງານຢູ່ຝັ່ງໄທນີ້ ເດືອນໜຶ່ງສອງເດືອນກະໄດ້ແລ້ວ ສຳລັບເຮັດອັນນີ້ ແຕ່ວ່າຢູ່ຝັ່ງລາວມັນບໍ່ໄດ້ທຸກຄົນ ວາງແຜນຍາກຂະໜາດ ສາວສີບອກໄວ້ເລີຍ. ລະຫວ່າງຢູ່ພຸ້ນກັບຢູ່ພີ້ມັນວາງແຜນບໍ່ໄດ້ ແຕກຕ່າງກັນເນາະ. ຢູ່ພຸ້ນຈະວາງແຜນໄດ້ດີກວ່າຢູ່ພີ້ນັ້ນ ກໍຕາມທີ່ທຸກຄົນເຫັນຫັ້ນແຫຼະເນາະ. ເອົ້າ ບັນຍາກາດຍາມແລງໆ ອະເນາະທຸກຄົນ ສຽງກໍເລີ່ມແບບບໍ່ຄ່ອຍອັນນັ້ນປານໃດແຫຼະທຸກຄົນ ຄ່ຳມາຄ່ຳມານະ. ຊ່ວງນີ້ບໍ່ຄ່ອຍສະບາຍປານໃດທຸກຄົນເອີຍ ເປັນຫວັດເປັນໄອ. ມື້ນັ້ນກໍໄປເຂົ້ານ້ຳເກືອ ເຂົ້ານ້ຳເກືອສອງເທື່ອເຂົ້າເນາະ ເພາະວ່າອັນມັນອັກເສບແຮງເນາະທຸກຄົນເນາະ. ອັນນີ້ຄືເຮົາເປັນໄອ ມັນອັກເສບແສບແຮງແບບນັ້ນນະ ກໍເລີຍໄປໃສ່ນ້ຳເກືອ ແບບເຂົາໃສ່ຢາແບບອັນແກ້ອັກເສບ ວ່າອີ່ຫຍັງກໍແລ້ວແຕ່ເນາະ ທີ່ມັນໃຫ້ຫາຍເຈັບຄໍຫັ້ນນະທຸກຄົນ. ຄືມັນດີຂຶ້ນແລ້ວກະໄປໃສ່ແຄ່ສອງເທື່ອ ອັນນັ້ນກໍປະມານລວມແລ້ວກໍເກືອບ 1,000 ບາດເນາະ ທີ່ສາວສີໄປໃສ່ນະ. ມັນແພງແຮງເລີຍທຸກຄົນ ຢູ່ບ້ານອີ່ຫຍັງກໍແພງເບິດເນາະ ສາວສີບອກໄວ້ເລີຍ. ຄລິບນີ້ກະເນາະ ພາເລາະເບິ່ງບັນຍາກາດ ບັນຍາກາດທີ່ບ້ານສາວສີເນາະ ຝົນຕົກແລ້ວກະນັ້ນດີເນາະ. ເອົາ ທຸກຄົນ ຄລິບນີ້ກະມີແຕ່ສ່ຳນີ້ແຫຼະເນາະ ໃຜມີຄຳຖາມໃດ ຫຼືວ່າຄວາມຄິດເຫັນໃດກະເມັ້ນໄວ້ເດີ ດຽວສາວສີກະຈະມາຕອບໃຫ້ເນາະທຸກຄົນເນາະ. ສຳລັບຄລິບນີ້ດຽວສາວສີກະຂໍຕົວລາໄປກ່ອນທຸກຄົນ ໄປເລີຍ ບາຍບາຍ ສະບາຍດີ.